ຈາກທີ່ໂຢເຊບໄດ້ແປຄວາມຝັນຂອງກະສັດຟາໂຣແລ້ວ, ໄດ້ມີຫຼາຍເຫດການເກີດຂຶ້ນ. ໂຢເຊບໄດ້ຮັບການແຕ່ງຕັ້ງເປັນຜູ້ປົກຄອງປະເທດເອຢິບ. ລາວໄດ້ແຕ່ງງານກັບບຸດສາວຂອງປະໂລຫິດຊາວເອຢິບ ແລະ ມີລູກສອງຄົນ. ນອກຈາກນັ້ນ, ກະສັດຟາໂຣຍັງໄດ້ປະທານອຳນາດທັງໝົດໃນປະເທດເອຢິບໃຫ້ແກ່ໂຢເຊບ. ເມື່ອໂຢເຊບໄດ້ຮັບອຳນາດອັນຍິ່ງໃຫຍ່ນີ້, ລາວບໍ່ໄດ້ໃຊ້ອຳນາດນັ້ນເພື່ອແກ້ແຄ້ນຜູ້ທີ່ເຄີຍກະທຳຜິດຕໍ່ລາວ ຫຼື ຜູ້ທີ່ເຄີຍເມີນເສີຍບຸນຄຸນຂອງລາວ, ແຕ່ລາວກັບອອກໄປສຳຫຼວດທົ່ວແຜ່ນດິນ ແລະ ພະຍາຍາມຢ່າງເຕັມກຳລັງເພື່ອຊ່ວຍປະເທດເອຢິບ. ເມື່ອ 1 ປີ ຫຼື 2 ປີຜ່ານໄປ ຫຼັງຈາກຄວາມອຶດຢາກເລີ່ມຕົ້ນຂຶ້ນ, ເມັດພືດຂອງປະເທດຕ່າງໆທີ່ຢູ່ອ້ອມຂ້າງກໍໝົດລົງ. ມີພຽງແຕ່ປະເທດເອຢິບເທົ່ານັ້ນທີ່ຍັງມີອາຫານ. ຜູ້ຄົນຈາກຫຼາຍປະເທດຈຶ່ງເດີນທາງມາ. ແທ້ຈິງແລ້ວ, ເມື່ອອ້າຍນ້ອງຂອງໂຢເຊບ ພ້ອມທັງເບັນຢາມິນ ນ້ອງຊາຍຫຼ້າ ກັບມາຍັງປະເທດເອຢິບ, ໂຢເຊບໄດ້ຮ້ອງໄຫ້ເປັນເວລາດົນນານ. ລາວໄດ້ຕ້ອນຮັບ ແລະ ດູແລພວກເຂົາຢ່າງດີ. ຫຼັງຈາກນັ້ນ, ລາວໄດ້ສົ່ງພວກເຂົາກັບໄປຍັງແຜ່ນດິນການາອານ, ແຕ່ໄດ້ລັກນຳຈອກເງິນຂອງຕົນໄປເຊື່ອງໄວ້ໃນກະສອບເຂົ້າຂອງເບັນຢາມິນ. ຕໍ່ມາ, ໂຢເຊບໄດ້ໃຫ້ຄົນຮັບໃຊ້ຕິດຕາມໄປ ແລະ ຈັບຜູ້ທີ່ຖືກກ່າວຫາວ່າລັກຈອກເງິນນັ້ນ. ແຕ່ສິ່ງທີ່ໜ້າປະຫຼາດໃຈກໍຄື, ອ້າຍນ້ອງຂອງໂຢເຊບບໍ່ໄດ້ປະຖິ້ມເບັນຢາມິນໄວ້ຕາມລຳພັງ. ພວກເຂົາຍອມສ່ຽງອັນຕະລາຍ ແລະ ກັບຄືນມາພ້ອມກັບລາວ ເພື່ອຂໍຄວາມເມດຕາຈາກໂຢເຊບ. ຢູດາເຖິງຂັ້ນສະເໜີຕົວເອງເຂົ້າຄຸກແທນນ້ອງຊາຍ. ເມື່ອໂຢເຊບເຫັນການປ່ຽນແປງຂອງອ້າຍນ້ອງ, ເຊິ່ງບໍ່ເໝືອນໃນອະດີດອີກຕໍ່ໄປ, ລາວກໍບໍ່ສາມາດກັ້ນນ້ຳຕາໄວ້ໄດ້. ໃນທີ່ສຸດ, ລາວຈຶ່ງເປີດເຜີຍຕົວຕົນຂອງຕົນໃຫ້ພວກເຂົາຮູ້. ອ້າຍນ້ອງທຸກຄົນຕ່າງກໍຕົກຕະລຶງຢ່າງຫຼວງຫຼາຍ, ຈົນເວົ້າຫຍັງບໍ່ອອກເມື່ອຢືນຢູ່ຕໍ່ໜ້າໂຢເຊບ. ແຕ່ໂຢເຊບໄດ້ກ່າວວ່າ, ພວກເຈົ້າເຄີຍຂາຍຂ້ອຍໄປເປັນຂ້າທາດ, ແຕ່ບໍ່ແມ່ນພວກເຈົ້າທີ່ສົ່ງຂ້ອຍມາຍັງປະເທດເອຢິບ, ແຕ່ແມ່ນພະເຈົ້າທີ່ສົ່ງຂ້ອຍມາ. ພະອົງຊົງກະທຳເຊັ່ນນີ້ ເພື່ອຊ່ວຍຊີວິດຜູ້ຄົນໃຫ້ລອດພົ້ນ. ຫຼັງຈາກນັ້ນ, ໂຢເຊບກໍໄດ້ຂໍໃຫ້ອ້າຍນ້ອງໄປນຳບິດາຂອງຕົນມາຍັງປະເທດເອຢິບ ແລະ ໃນທີ່ສຸດ, ຢາໂຄບກໍໄດ້ພົບກັບບຸດຊາຍຜູ້ທີ່ຕົນຄິດຮອດ ແລະ ອາໄລຫາມາຕະຫຼອດເປັນເວລາຫຼາຍປີ, ດັ່ງຄວາມຝັນທີ່ໄດ້ຄອຍຖ້າມາຕະຫຼອດ.